ະບາຍດີພີ່ນ້ອງ ນີ້ກັບມາພົບພໍ້ກັບຄອບຄົວຄືເກົ່າເດີ. ມື້ນີ້ຂ້າພະເຈົ້າມີພາບບັນຍາກາດອັນສວຍສົດງົດງາມພີ່ນ້ອງ ມາຝາກພີ່ຝາກນ້ອງ ໃຫ້ຄອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ພາບບັນຍາກາດທີ່ນ້ຳລົ້ນບ່ອນເຂົາຕັນນ້ຳນະພີ່ນ້ອງ ທີ່ຂ້າພະເຈົ້າເຄີຍຖ່າຍຄລິບມາຝາກພີ່ຝາກນ້ອງ. ແຕ່ວ່າຊ່ວງນີ້ ຊ່ວງເວລານີ້ນ້ຳແຮງດີພີ່ນ້ອງ ພາລູກສາວນາງຫັດສະດີມາຫຼິ້ນນ້ຳ ແລ້ວກໍມາເບິ່ງບ່ອນນ້ຳລົ້ນເຂື່ອນ ລົ້ນບ່ອນເຂົາລະບາຍຫັ້ນນະພີ່ນ້ອງ. ເດີພີ່ນ້ອງເດີ ຄອຍເບິ່ງໄປນຳກັນ. ອັນນີ້ຄືພາບບັນຍາກາດທີ່ນ້ຳແຮງ ແຕ່ວ່າບາງຄືນນີ້ຝົນຕົກແຮງ ກໍນ້ຳຫຼາຍເດ້ພີ່ນ້ອງ ເດີພີ່ນ້ອງເດີ. ອັນທໍ່ນ້ຳທີ່ຂ້າພະເຈົ້າຖ່າຍ ເປ່ເພເບິດ ທະລາຍເບິດພີ່ນ້ອງ ນ້ຳຊຸທໍ່ຫັກລົງໄປບ່ອນລຸ່ມເບິດພີ່ນ້ອງ ພີ່ນ້ອງເດີ. ອັນນີ້ຄືນ້ຳແຮງອີ່ຫຼີມື້ຄືນນີ້ນະພີ່ນ້ອງ. ອັນນີ້ຊ່ວງເວລານີ້ນ້ຳຫ້ວຍ ຫ້ວຍແນ່ ແຕ່ວ່າຍັງແຮງຢູ່. ອັນນັ້ນຄືສາຍນ້ຳ ທີ່ນ້ຳກໍຍັງເຫຼືອແຕ່ຫີນພີ່ນ້ອງ ແຕ່ວ່ານ້ຳແຮງດີພີ່ນ້ອງ ນ້ຳແຮງດີ. ອັນນີ້ຄືນາງຫັດສະດີເພິ່ນມາຫຼິ້ນນ້ຳ. ອ້າວ ອ້າວ ສະບາຍດີພີ່ນ້ອງແດ່. ນາງຫັດສະດີກັບໝູ່ເພິ່ນ ຢືນແດ່ນາງ ຢືນໃຫ້ພີ່ໃຫ້ນ້ອງເບິ່ງຄັກໆແດ່. ເອົານາງຫັດສະດີມາຫຼິ້ນນ້ຳ ຕົກຕາດພີ່ນ້ອງ ນ້ຳເຂື່ອນເພິ່ນ ເພິ່ນລະບາຍນ້ຳເອົາໄວ້ໃຊ້ໃນຍາມແລ້ງ. ແຕ່ວ່າຊ່ວງເວລານີ້ນ້ຳແຮງອີ່ຫຼີພີ່ນ້ອງ ເດີພີ່ນ້ອງເດີ. ອັນນີ້ໃຫ້ເບິ່ງທາງໜ້າເຂື່ອນເຮົາ ຊ່ວງເວລານີ້ນ້ຳຫຼາຍອີ່ຫຼີພີ່ນ້ອງ ສຸດຍອດນ້ຳເລີຍ. ນ້ຳຖືວ່າມະຫາສານອີ່ຫຼີເດີພີ່ນ້ອງເດີ. ອັນນັ້ນກໍຄືນາງຫັດສະດີກັບໝູ່ເພິ່ນ ຂຶ້ນໄມ້ ແລ້ວກໍຫຼິ້ນນ້ຳນຳ. ເອົາ ຊ່ວງນີ້ໄດ້ໂອກາດເໝາະສົມເກັບພາບມາໃຫ້ພີ່ໃຫ້ນ້ອງເບິ່ງ ຄ່ອຍໆເບິ່ງໄປນຳກັນເນາະ ພີ່ນ້ອງເນາະ. ອັນນີ້ກໍຄືພີ່ນ້ອງເພິ່ນກໍມາໃສ່ມອງຕອນແລງ ຫາອາຫານ ອາຫານນັ້ນໄປປຸງແຕ່ງເປັນອາຫານແລງນະ. ເອົ້າ ສະບາຍດີ ສະບາຍດີ. ຫາປາຕິ ໃສ່ອັນນັ້ນມາໃສ່ມອງເນາະ. ໂດຍ ໂດຍ ໂດຍ. ອັນນັ້ນບາງຄືນນີ້ໄດ້ຫຼາຍບໍ່? ໄດ້ຈັກໂຕຄືນ? ບໍ່ໄດ້ກາງ. ໂອ້ ບໍ່ໄດ້ກາງເນາະ. ອັນນັ້ນໄດ້ຍິນຂ່າວວ່າເຂົາໄດ້ປາວານນີ້ ນ້ຳລົ້ນເຂື່ອນ. ໂອ້ ຫຼາຍໆເນາະ. ໃຊ່. ໂອ້ ໄດ້ຢູ່ໃຕ້ ນີ້ຄ່ະ ໂຕນັ້ນຊິບອກໄປ 11 ເດີພີ່ນ້ອງເດີ. ແຈ້ງດີບໍ່ກອງຄັບ? ກໍບໍ່ແຈ້ງປານໃດ. ໂອ້ ບໍ່ເຈົ້າຫຼັກຖານ. ໂອ້ເນາະ. ໂອ້ ເກັບພາບບັນຍາກາດເລັກໆນ້ອຍໆ ມາໃຫ້ພີ່ໃຫ້ນ້ອງເບິ່ງ. ເດີພີ່ນ້ອງເດີ ຊິຖ່າຍເບິ່ງເທິງກ້ອງເຂື່ອນອີກບ່ອນໜຶ່ງ ກ້ອງເຂື່ອນນີ້ ນີ້ ບໍ່ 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 ລູກ ນີ້ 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 ນີ້ເດີພີ່ນ້ອງເດີ. ອັນນີ້ຄືເປັນພາບບັນຍາກາດທີ່ສວຍສົດງົດງາມທີ່ສຸດຂອງລ້ານລຸ່ມ ອັນນັ້ນຄືສາຍນ້ຳມັນໄຫຼລົງ ກ່ຽວໂຄ້ງໄປເບື້ອງລຸ່ມ. ຄັນວ່າມາແຕ່ເຊົ້ານະພີ່ນ້ອງ ມາແຕ່ເຊົ້ານະ ໄດ້ພາບບັນຍາກາດທີ່ສວຍງາມດີເລີຍ. ແຕ່ວ່າຊ່ວງນີ້ມັນ ນ້ຳກໍຈະບົກແດ່ພີ່ນ້ອງເນາະ. ໂອ້ ງາມໆໆ ພີ່ນ້ອງ ງາມ ສວຍງາມດີ. ອັນນັ້ນກໍພີ່ນ້ອງເຮົາຫາປາ ກຳລັງໃສ່ມອງພີ່ນ້ອງ. ທຸກໆມື້ນະ ຕອນແລງກໍພີ່ນ້ອງເພິ່ນກໍມາໃສ່ເບັດເຮັດແຫ້ວ ໃສ່ມອງໃສ່ຫຍັງ ຫາປູຫາປາ ເພື່ອໄປປຸງແຕ່ງເປັນອາຫານນະພີ່ນ້ອງເນາະ. ເອົາ ຕົວນີ້ລະ ພີ່ນ້ອງເນາະ. ເອົາ ຕົວນີ້ເນາະ ພີ່ນ້ອງເນາະ. ເກັບພາບບັນຍາກາດເລັກໆນ້ອຍໆ ຝາກພີ່ຝາກນ້ອງໃນຊ່ວງແລງເນາະ. ຂໍຂອບໃຈເດີພີ່ນ້ອງເດີ. ຕິດຕາມຄລິບຂອງຄູອ່ອນ ມະນີວົງ ຂໍຂອບໃຈຫຼາຍ.